ມີກະຊວງຍຸຕິທຳທີ່ອອກມາຢູ່ແລ້ວ. ໂອ້ ໃຫຍ່ເນາະ ເຂົາເຈົ້າກໍ່ສ້າງກໍບໍ່ດົນເດ້. ສະບາຍດີກັນເບິດສູ່ຜູ້ສູ່ຄົນ ກັບບັນຍາກາດວັນສຸກ ຕອນນີ້ເວລາ 10 ໂມງເຄິ່ງ ໃກ້ຊິຮອດ 11 ໂມງແລ້ວທຸກຄົນ. ຕອນນີ້ເຮົາຢູ່ທີ່ໜ້າຊຸບເປີມາເກັດໂຊກທະວີດອນນູນທຸກຄົນ. ມື້ນີ້ກໍຊິພາທຸກຄົນອອກໄປທາງທ່າງ່ອນ ພາທຸກຄົນໄປເບິ່ງແຖວເຂດເສັ້ນທາງທ່າງ່ອນເນາະ. ຊິພາທຸກຄົນເບິ່ງຫຼາຍໆຢ່າງເລີຍມື້ນີ້ກະ. ສຳລັບຄລິບນີ້ກະຊິຖ່າຍໃຫ້ສຳລັບຫຼາຍໆຄົນທີ່ກຳລັງມີແຜນຢາກຍ້າຍມາຢູ່ວຽງຈັນບໍ່ ຫຼືວ່າຢາກມາເຮັດທຸລະກິດຕ່າງໆ ພາໄປເບິ່ງອີກມຸມໜຶ່ງຂອງວຽງຈັນທຸກຄົນ. ນີ້ເຮົາກໍຢູ່ທາງໜ້າໂຊກທະວີດອນນູນ ພາທຸກຄົນອອກໄປທາງນີ້ ກະຊິພາທຸກຄົນເບິ່ງເປັນຈຸດເປັນຈຸດ. ຄລິບນີ້ກໍອາດຈະແບ່ງເປັນສອງຄລິບເດີທຸກຄົນ. ນີ້ກໍຖືວ່າເປັນສາຂາໃຫຍ່ທີ່ສຸດຂອງໂຊກທະວີແລ້ວໂຕນີ້ ຖືວ່າເປັນແບບຫ້າງເລີຍໂຕນີ້ ໃຫຍ່ ຂະຫຍາຍອອກ ຂະຫຍາຍອອກ ໂຊກທະວີບ່ອນນີ້. ກະຊິພາທຸກຄົນເບິ່ງເປັນຈຸດເປັນຈຸດ. ບ່ອນນີ້ກະມີທັງບ່ອນສາກລົດໄຟຟ້າພ້ອມ ຖືວ່າເປັນທຳເລດີໃນເຂດນີ້. ຫຼາຍໆຄົນທີ່ໃຊ້ເສັ້ນທາງສາຍໃຕ້ນີ້ກະຖືວ່າແວ່ຊື້ຂອງຢູ່ຂອງກິນ. ທາງໜ້າເຮົານີ້ກໍເປັນຕະຫຼາດດອນນູນທຸກຄົນ. ກໍຊິພາທຸກຄົນເບິ່ງເປັນໄລຍະໄລຍະ ບ່ອນໃດທີ່ໜ້າສົນໃຈ ຈາກເສັ້ນທາງນີ້ລົງໄປທ່າງ່ອນ. ສຳລັບຜູ້ໃດທີ່ສົນໃຈຊິຍ້າຍມາຢູ່ວຽງຈັນ ເຮັດທຸລະກິດບໍ່ ຫຼືອີ່ຫຍັງ ກະຊິເປັນອີກມຸມໜຶ່ງທີ່ບ່າວແມນໄຊຈະໃຫ້ທຸກຄົນໄດ້ເຫັນ ເພື່ອການຕັດສິນໃຈ ຜູ້ໃດທີ່ມາຢູ່. ຄືວ່າດອນນູນນີ້ກໍເປັນຊຸມຊົນທີ່ວ່າໜາແໜ້ນຫຼາຍ ມີຜູ້ຄົນຫຼາຍ ມີຮ້ານຄ້າ ມີຫຼາຍໆຢ່າງ. ທາງໜ້າເຮົາໄປນີ້ປະມານ 500 ແມັດນີ້ກໍເປັນວົງວຽນດອນນູນລະ. ຂົວລົດໄຟ. ດຽວໄປເບິ່ງກັນເປັນໄລຍະໄລຍະທຸກຄົນ ເພື່ອບໍ່ໃຫ້ຄລິບເຮົາມັນຍາວຫຼາຍ ໃຫ້ຫຼາຍໆຄົນໄດ້ເບິ່ງຈຸດທີ່ສຳຄັນ ເພື່ອບໍ່ເປັນການເສຍເວລາ. ຕັງຈະເລີນ ຫ້າງຕັງຈະເລີນ ຢູ່ຕິດກັບວົງວຽນດອນນູນ. ໂອ້ ບັນຍາກາດເສັ້ນທາງນີ້ ຍາມນີ້ຍາມໝາກນັດທຸກຄົນ ຢູ່ໃສກະຄົນເຂົາເຈົ້າຂາຍໝາກນັດຫຼາຍ. ດຽວຊິຕັດໃຫ້ທຸກຄົນໄປເບິ່ງແຖວພຸ້ນເດີ ເຂດດົງໝາກຄາຍ ແລ້ວກໍພາໄປເບິ່ງແຖວເຂດກະຊວງຕັ້ງໃໝ່ທີ່ເຂົາເຈົ້າຍ້າຍໄປຢູ່ ແລ້ວກໍຊິມີດິນເກັບຈັດສັນ ມີຫຼາຍໆຢ່າງທີ່ກຳລັງຂະຫຍາຍໂຕຢູ່ຫັ້ນ ດຽວໄປເບິ່ງກັນທາງນັ້ນ. ຕອນນີ້ເຮົາກໍຮອດເຂດບ້ານດ່ານຊ້າງ ດົງໝາກຄາຍທຸກຄົນ ເຂດດ່ານຊ້າງ ດົງໝາກຄາຍ. ດຽວມາເບິ່ງກັນໃນເຂດນີ້ມີຫຍັງແດ່ເກີດຂຶ້ນ ປັດຈຸບັນເປັນຈັ່ງໃດ ບໍ່ໄດ້ຖ່າຍໃຫ້ທຸກຄົນເບິ່ງດົນລະ. ຂວາມືນີ້ຊິມີຕູບນ້ອຍເດີທຸກຄົນ ທີ່ເຂົາເຈົ້າເຮັດຂາຍ. ນີ້ ທາງຂວາມືກໍຊິມີສວນສາທາລະນະແຫ່ງໃໝ່ ຫຼືວ່າເປັນອະນຸສາວະລີ ອະນຸສອນສະຖານແຫ່ງໃໝ່ທີ່ເພິ່ນກຳລັງສ້າງສຳເລັດຫວ່າງຕົ້ນປີນີ້. ຖືວ່າຕັ້ງແຕ່ສຳເລັດ ບ່າວແມນໄຊກໍບໍ່ໄດ້ພາທຸກຄົນມາເບິ່ງຈັກເທື່ອ ບ່ອນນີ້ ຖືວ່າເປັນອະນຸສາວະລີສາມຜູ້ນຳເນາະ ກໍຊິມີທ່ານໂຮຈິມິນ ແລ້ວກະໄກສອນ ພົມວິຫານ ໃຜອີກ ດຽວເບິ່ງກ່ອນ ທ່ານສຸພານຸວົງບໍ? ໜ້າຈະແມ່ນທ່ານສຸພານຸວົງ. ອໍ ບໍ່ເຄີຍເຂົ້າໄປຫັ້ນຈັກເທື່ອ ດຽວລອງເຂົ້າໄປໄດ້ບໍ່ເນາະ. ເປັນສວນ ຫຼືວ່າຕອນນີ້ເຂົາຍັງປິດບໍ? ໂອ້ ເປັນຮູບປັ້ນໃຫຍ່ແກະສະຫຼັກ. ບ່ອນນີ້ບ່ອນຈອດລົດ ເຂົ້າໄປໄດ້ບໍ່? ສວນສາທາລະນະມິດຕະພາບລາວຫວຽດນາມ. ບໍ່ມີຄົນຍາມເວີຍ ບໍ່ເຫັນຄົນຍາມ. ດຽວພາທຸກຄົນເຂົ້າໄປເບິ່ງ. ຈອດລົດຢູ່ນີ້ບໍ່? ດຽວຈອດລົດຢູ່ນີ້ ຍ່າງເຂົ້າໄປເບິ່ງກ່ອນ. ກໍຕ້ອງເຂົ້າໄດ້ແລ້ວເນາະ. ດຽວຍ່າງເຂົ້າໄປເບິ່ງທຸກຄົນ. ໂອ້ ໃຫຍ່ເນາະ. ເຂົາເຈົ້າກໍ່ສ້າງກໍບໍ່ດົນເດ້. ນີ້ຊິເປັນຫ້ອງນ້ຳບ່ອນ ໂອ້ ໃຫຍ່ເລີຍ. ຖືວ່າເປັນຈຸດເຊັກອິນແຫ່ງໃໝ່ຂອງເຂດເມືອງໄຊທານີ ຂອງຊາວດົງໝາກຄາຍ ທ່າງ່ອນ ດ່ານຊ້າງໃນເຂດນີ້. ຖືວ່າເປັນສວນສາທາລະນະ ສາມາດມາຍ່າງອອກກຳລັງກາຍ ແລ່ນຫຼິ້ນພັກຜ່ອນຢ່ອນອາລົມ. ໂອ້ ເປັນລານກວ້າງທຸກຄົນ ກວ້າງຂະໜາດ ປະມານ 70 ແມັດຄູນ 70 ແມັດ ປະມານນັ້ນ. ລານນີ້ ຄວາມກວ້າງ. ປະທານໄກສອນ ພົມວິຫານ ແລ້ວກະໂຮຈິມິນ ທ່ານໂຮຈິມິນ ແລ້ວກະທ່ານສຸພານຸວົງ. ໂອ້ ສວນດອກໄມ້ງາມເລີຍ ສະໄຕຫວຽດນາມ ເຂົາເຈົ້າຕົບແຕ່ງສວນ. ໂອ້ ດອກໄມ້ສວຍງາມຂະໜາດ. ກຳລັງງາມ. ໂອ້ ຖືວ່າໃຫຍ່ກວ້າງເຕີບທຸກຄົນ. ອະນຸສອນສະຖານ ຄືເປັນຫີນອ່ອນ ຫີນອ່ອນ ເຂົາເຈົ້າແກະສະຫຼັກ. ໃຫຍ່ທຸກຄົນ ດຽວຍ່າງເຂົ້າໄປເບິ່ງໃກ້ໆກ່ອນ. ງານແກະສະຫຼັກ. ຖືວ່າໃຫຍ່. ເອົ້າ ບັດນີ້ເຮົາກໍຊິອອກພາທຸກຄົນໄປເບິ່ງຕາມສາຍທາງ. ເປັນສວນສາທາລະນະແຫ່ງໃໝ່ ສຳລັບຜູ້ໃດທີ່ຢູ່ໃກ້ກໍສາມາດມາຫຼິ້ນ ມານັ່ງພັກຜ່ອນຍາມແລງ ອອກກຳລັງກາຍ. ທຸກຄົນ ເຮົາກໍຊິອອກໄປເບິ່ງກັນອີກຈຸດຕໍ່. ເສັ້ນທາງນີ້ເພິ່ນກະປູຢາງລະ ປູຢາງເຂົ້າໄປ. ດຽວເຮົາຊິລ້ຽວຂວາອອກໄປທາງທ່າງ່ອນ. ດຽວພາທຸກຄົນໄປຂີ່ເລາະເບິ່ງແຖວກະຊວງຕັ້ງໃໝ່ທຸກຄົນ. ບ່ອນນີ້ກະຊິມີໄລ່ທາງ ເຂົາເຈົ້າເຮັດເປັນບ່ອນຈອດລົດໜ້າສວນສາທາລະນະ. ແຕ່ວ່າປັດຈຸບັນນີ້ເຂົາເຈົ້າກະຍັງເຮັດຫຼາຍໆຢ່າງຢູ່ ເຂົາເຈົ້າຍັງຕົກແຕ່ງທາງຂ້າງ ແລ້ວກະຕົກແຕ່ງປູກຫຍ້າຕ່າງໆ. ບ່ອນຈອດລົດ ດຽວເຮົາຊິຂີ່ອອກໄປຊື່ເລີຍທຸກຄົນ. ຢູ່ຕາມທາງ ພໍດີໜ້າຕະຫຼາດດົງໝາກຄາຍເລີຍ. ຂວາມືນີ້ກໍຊິເປັນບ່ອນເຂົາເຈົ້າຂາຍເຄື່ອງມືຫັດຖະກຳຕ່າງໆ ເຄື່ອງຈັກສານ ໝໍ້ແຫກ ແຫກກະໂປະ ສອນໄຊ ສະດຸ້ງ ອີ່ຫຍັງ ເຄື່ອງຈັກສານຫັ້ນແຫຼະທຸກຄົນ ເຄື່ອງຫັດຖະກຳສີມືຄົນລາວ ເຄື່ອງຄົວຕ່າງໆ. ສຳລັບຜູ້ໃດທີ່ຢາກໄດ້ກໍມາໃນຈຸດນີ້. ໂອ້ຍ ຝົນກໍຕົກຍິບໆອີກແລ້ວທຸກຄົນ. ບ່ອນນີ້ເຂົາເຈົ້າກໍຂາຍປາ. ເຈົ້າຂາຍປາບໍ່? ດຽວໄປເບິ່ງກັນແຖວເຂດກະຊວງຕັ້ງໃໝ່ ຈະມີດິນຈັດສັນ ຈະເປັນບ່ອນທີ່ຫຼາຍຄົນກຳລັງຍ້າຍເຂົ້າໄປຢູ່. ໄປອີກປະມານ 600-700 ແມັດນີ້ແຫຼະທຸກຄົນ. ແລ້ວຈຶ່ງຖ່າຍໃຫ້ທຸກຄົນເບິ່ງ. ນີ້ທຸກຄົນ ແຖວນີ້ກໍເຂດດົງໝາກຄາຍ ເຂດກະຊວງທີ່ເຂົາເຈົ້າຍ້າຍອອກມາຕັ້ງ ຫຼາຍໆກະຊວງໃນເຂດນີ້. ທາງນີ້ທາງເຂົ້າໄປພະແນກກະສິກຳ. ດຽວຊິເຂົ້າໄປທາງນີ້ ແລ້ວກໍພາທຸກຄົນຂີ່ເລາະເບິ່ງຫຼາຍໆ ອ້ອມຫຼາຍໆຊອຍ. ທາງນີ້ກໍປູຄອນກຣີດເຂົ້າໄປ ເຂົ້າໄປເລິກໆນີ້ກໍຊິມີອັນທຸກຄົນທີ່ວ່າເຂົາເຈົ້າເຮັດດິນຈັດສັນຕ່າງໆ ແຕ່ວ່າປັດຈຸບັນນີ້ກໍໜ້າຈະບໍ່ເຫຼືອບໍ່ຫຼາຍແຫຼະ ເຂດດົງໝາກຄາຍນີ້ ກ່ຽວກັບດິນຈັດສັນຕ່າງໆ ເພາະວ່າເຂົາເຈົ້າຂາຍມາຫຼາຍປີແລ້ວ. ບໍ່ໄດ້ພາທຸກຄົນມາທາງນີ້ດົນເຕີບ. ດຽວມາເບິ່ງການປ່ຽນແປງໃນເຂດນີ້. ໂອ້ ທາງນີ້ມັນເຂົ້າໄປຫ້ອງການພະແນກກະສິກຳ ສິ່ງແວດລ້ອມ. ໂຕນີ້ກໍເປັນກະຊວງ ຂວາມືນີ້ກໍເປັນກະຊວງ ກະຊວງຍຸຕິທຳນະຄອນຫຼວງ. ການໄອຍະການ ນະຄອນຫຼວງວຽງຈັນ. ເພາະວ່າໂຊນນີ້ມີແຕ່ສຳນັກງານຫ້ອງການກະຊວງຍຸຕິທຳ. ຊ້າຍມືນີ້ກະແມ່ນ. ອົງການກວດສອບແຫ່ງລັດໂຕນີ້ ແລ້ວກະຊິມີສູນພັດທະນາຊົນລະປະທານຮ່ວມມືລາວເກົາຫຼີ ຊ້າຍມື. ທາງຂວາມືນີ້ກະເປັນດິນນະເນາະ ຕອນດິນຂອງກະຊວງອຸດສາຫະກຳການຄ້າ. ມັນຊິເປັນດິນຂອງທາງພາກລັດ ຢູ່ຕາມແຖວເຂດນີ້ ແຕ່ວ່າບາງກະຊວງທີ່ເຂົາເຈົ້າຍັງບໍ່ທັນມາປຸກຫ້ອງການ ເຂົາເຈົ້າກະຈະໝາຍເປັນທີ່ດິນໄວ້ ໝາຍເປັນລັອກເປັນລັອກ. ເພາະວ່າແຜນເຂົາເຈົ້າກະຖືວ່າໃນຕໍ່ໄປກະຊິໃຫ້ສູນລາຊະການຕ່າງໆມາຢູ່ນີ້. ນີ້ຄືເຮົາເຫັນນີ້ກະ ອໍ ທາງນັ້ນເປັນເສັ້ນທາງເຂົາເຈົ້າຕັດໃໝ່. ໂຕນີ້ເປັນຫ້ອງການຫຍັງວະ? ໂຕນີ້ບໍ່ມີປ້າຍ. ນີ້ແຖວນີ້ ເຂົາເຈົ້າຕັດເສັ້ນທາງໃໝ່. ສ່ວນໃຫຍ່ຈະເປັນດິນຂອງລັດເດ້ໃນເຂດນີ້ ທີ່ວ່າເຂົາເຈົ້າມີແຜນຈະສ້າງຫ້ອງການຕ່າງໆ ນີ້ຄືຂວາມືນີ້ກະແມ່ນນີ້. ໂອ້ ທາງນີ້ມັນເປັນແບບມັດສະຢິດ ບໍ່ເຄີຍເຂົ້າໄປເບິ່ງຈັກເທື່ອ. ສີເຫຼືອງໆ ທາງເຂົ້າທາງໃດເດ? ເປັນຄືວັງນີ້ເວີຍ ເຂົ້າທາງໃດເດໂຕນັ້ນ? ມື້ໜ້າຊິຫາທາງໄປກ່ອນ ໂຕນັ້ນເປັນແບບມັດສະຢິດເລີຍ. ໃຫຍ່ໆ ໄປຫັ້ນປະມານ 5-6 ຫຼັກ. ບ່ອນນີ້ເຂົາເຈົ້າກະປູຄອນກຣີດ ໂຮງພິມກອງທັບປະຊາຊົນລາວ. ໂອ້ ບ່ອນນີ້ເປັນດິນກອງທັບບ່ອນນີ້. ຕໍ່ໄປເຂດນີ້ມັນກະຊິເປັນ ຄັນຊິເວົ້າແລ້ວກະສູນລາຊະການ. ດິນຂວາມືຫັ້ນກະເປັນຕອນດິນຂອງກະຊວງອຸດສາຫະກຳການຄ້າ. ຖືວ່າຊັດເຈນ ເປັນດິນຂອງທາງພາກລັດໃນເຂດ ທີ່ເຂົາເຈົ້າມີແຜນທີ່ຈະສ້າງສຳນັກງານຫ້ອງການຕ່າງໆ ລົງໄປທາງນັ້ນ. າງນັ້ນຂຶ້ນໄປ. ທາງນັ້ນກໍມີສຳນັກງານ. ແຕ່ວ່າແຖວນີ້ກໍຖືວ່າເປັນເຂດໂນນສູງ ສ່ວນຫຼາຍນ້ຳບໍ່ຖ້ວມດອກໃນເຂດນີ້ ເປັນດິນໂນນສູງ. ບາງສ່ວນກໍຊິເປັນດິນຈັດສັນທີ່ເຂົາເຈົ້າມາປຸກແລ້ວບ່ອນຢູ່ ແຕ່ວ່າໃນເຂດນີ້ ຖ້າເຂົາເຈົ້າຍ້າຍອອກມາຢູ່ເບິດນີ້ ຄືແຕ່ລະກະຊວງນີ້ບໍ່ທຳມະດາເດ້ ເຂດນີ້ນີ້ ຖືວ່າຊິເປັນເຂດທີ່ວ່າມີແຕ່ພະນັກງານອອບຟິດທາງພາກລັດເຕັມກັນຢູ່ນີ້ເລີຍເດ້ນີ້ ເພາະວ່າແຕ່ລະສຳນັກງານນີ້ກະຫົກເຈັດຊັ້ນ. ມີແຕ່ກະຊວງເລີຍ ເພາະວ່າແຜນທີ່ເຂົາມາສ້າງຢູ່ນີ້ກະຊິເປັນການ ໜຶ່ງມາກະເປັນການລົດຄວາມແອອັດຂອງການຕິດຕໍ່ວຽກງານລາຊະການຕ່າງໆ. ອັນທີສອງກະເປັນການກະຈາຍຄວາມຈະເລີນ ກະຈາຍຄວາມເປັນເມືອງອອກມາໃນເຂດນີ້ ດຶງໃຫ້ຄົນອອກມາຢູ່ ບໍ່ໃຫ້ໄປແອອັດກັນຢູ່ໃນເມືອງ. ໂອ້ຍ ລົມຂ້ອນຂ້າງແຮງທຸກຄົນ. ໂອ້ ຊິໄດ້ຍິນສຽງຫຼືບໍ່ ມີແຕ່ລົມ. ນີ້ຄືເຮົາເຫັນນີ້ ເຂົາເຈົ້າກໍ່ກຳແພງໄວ້ ແລ້ວກໍເປັນທາງເຂົ້າ ເຮັດເປັນຈຸດທາງເຂົ້າ ເປັນຈຸດ ເປັນຈຸດໄວ້ ແລ້ວກໍແບ່ງເປັນລັອກ ເປັນລັອກ ແຕ່ລະຫ້ອງການທີ່ຈະມາຕັ້ງຕໍ່ໄປ ກໍຊິສຳບາຍໃນອະນາຄົດ ຖ້າວ່າໃນປະຊາຊົນທີ່ມາຕິດຕໍ່ວຽກງານລາຊະການ ກໍຊິມາຈຸດດຽວ ຖືວ່າໄປເຊັນບ່ອນຫັ້ນກໍຂີ່ໝູນວຽນກັນຢູ່ໃນນີ້ ບໍ່ຕ້ອງໄປໄກ ບໍ່ຕ້ອງໄປເຊັນເມືອງນັ້ນເມືອງນີ້. ໂອ້ ເຂົາເຈົ້າມາຖິ້ມຂີ້ເຫຍື້ອ. ໂຕຫຼັງຄາຂຽວໆທີ່ເຮົາເຫັນນີ້ ເປັນກະຊວງປ້ອງກັນຄວາມສະຫງົບນີ້ ຖືວ່າເປັນສຳນັກງານໃຫຍ່ ແຕ່ວ່າຍັງບໍ່ທັນມາຢູ່ ບໍ່ທັນມາກໍ່ສ້າງຕໍ່. ເຂົາເຈົ້າກໍ່ສ້າງປະມານນີ້ ແລ້ວກໍປະໄວ້ຕາມທີ່ເຫັນນີ້ປະມານ 6-7 ປີແລ້ວທຸກຄົນ ທີ່ວ່າສ້າງມາໄດ້ສ່ຳນີ້ແລ້ວເຂົາກໍຢຸດ. ໜ້າຈະແມ່ນແບບຊ່ວງນີ້ມັນບໍ່ໄດ້ຈຳເປັນທີ່ຈະໃຊ້ເນາະ ເພາະວ່າປັດຈຸບັນນີ້ກະມີນະໂຍບາຍການຫຼຸດພະນັກງານ ບໍ່ແມ່ນຕື່ມພະນັກງານ ມີແຕ່ຫຼຸດພະນັກງານລົງ. ເຮັດມາກະຖືວ່າໜ້າຈະບໍ່ມີຄວາມຈຳເປັນ ບຸກຄະລາກອນກໍຊິບໍ່ໄດ້ຢູ່ ເຂົາເຈົ້າກໍເລີຍບໍ່ສ້າງຕໍ່. ເຈັດຊັ້ນພຸ້ນເດ້ ໃຫຍ່ເດ້. ທາງໜ້ານີ້ກໍເປັນໂຮງງານ ບໍລິສັດໂກນເດີນເດວຕາ ບໍລິສັດໂກນເດີນເດວຕາ ໜ້າຈະແມ່ນການຜະລິດກ່ຽວກັບເຄື່ອງອີເລັກໂຕຣນິກເນຍ. ເຂດກະຊວງຕັ້ງໃໝ່ດົງບັງຄາຍທຸກຄົນ ໃນເຂດນີ້ກະ ມີກະຊວງຍຸຕິທຳທີ່ອອກມາຢູ່ແລ້ວ, ພະແນກກະສິກຳ, ໄອຍະການຕ່າງໆ ປະມານນີ້ທຸກຄົນ. ດຽວໄປເບິ່ງກັນທາງອ່ອນທຸກຄົນ, ເບິ່ງກັນໃນຄລິບໜ້າເດີ. ສຳລັບຄລິບນີ້ກະໃຫ້ທຸກຄົນເບິ່ງໃນເຂດນີ້ ເຂດດອນໜູນ ດົງໝາກຄາຍ ດ່ານຊ້າງໃນເຂດນີ້ ຖືວ່າມີການປ່ຽນແປງຫຼາຍໆຢ່າງ. ປະມານນີ້ທຸກຄົນ ຖ້າຜູ້ໃດ